ນີ້ຂ້າພະເຈົ້າຂໍຕ້ອນຮັບທຸກທ່ານເຂົ້າສູ່ການປະກາດຜົນ 10 ຄົນສຸດທ້າຍ. ເລີ່ມຕົ້ນກັບໃຜ? ໃຜດີ ຄົນທຳອິດ? ໄຊສົມບູນ. Congratulations ໄຊສົມບູນ. ຈີ ກ່າວຈີທ້າວໃຈເຈ້ຍ ນຳສະເໜີແຂວງໄຊສົມບູນ. ມັກຫາປະສົບການໃໝ່ໆ, ການທ່ຽວຜະຈົນໄພ, ຊ່ວຍເຫຼືອສັງຄົມ, ມີຄວາມຝັນທີ່ຍິ່ງໃຫຍ່ກໍຄືການເປັນ Miss Universe ລາວ. ຫຼາຍຄົນບອກວ່າໂຕນ້ອຍເກີນໄປ, ແຕ່ນ້ອງເຊື່ອວ່ານ້ອງມີຄວາມກ້າ ແລະ ຫົວໃຈທີ່ແຂງແກ່ງ, ສາມາດປະສົບຜົນສຳເລັດໄດ້. ເປັນຄົນຊົນເຜົ່າມົ້ງ, ນ້ອງໄດ້ເຕີບໂຕພ້ອມກັບຈິດວິນຍານມົ້ງ. ແມ່ຍິງມົ້ງຫຼາຍຄົນເປັນຄົນເກັ່ງ ແລະ ມີຄວາມສາມາດ. ຜູ້ຍິງໂຕນ້ອຍໆຄົນນີ້ຈະສະແດງໃຫ້ເຫັນວ່າເຈົ້າສາມາດເປັນໄດ້ທຸກສິ່ງທຸກຢ່າງທີ່ເຈົ້າໃຝ່ຝັນຢາກຈະເປັນ. ໄປຕໍ່ຄົນທີສອງ ໄດ້ແກ່ ໄດ້ແກ່ໃຜ? ເຊກອງ. Congratulations to ເຊກອງ. ແຟນຕາ ມະນີສອນ ບັນນະວົງ Miss Universe ເຊກອງ ເປັນຄົນໜຶ່ງທີ່ມັກຮຽນຮູ້ ແລະ ພັດທະນາຕົວເອງຢູ່ເລື້ອຍໆ. ນ້ອງຢາກເປັນນັກສະແດງ, ຢາກເປັນນາງງາມ. ຜ່ານມາ ນ້ອງກໍໄດ້ປະກອບສ່ວນຊ່ວຍເຫຼືອສັງຄົມ, ເປັນອາສາສະໝັກຂອງໂຄງການສາວນ້ອງຊ່າງອອມ, ໄດ້ລົງໄປໃຫ້ຄວາມຮູ້ ແລະ ຊຸກຍູ້ອຸປະກອນຕ່າງໆໃຫ້ກັບເດັກນ້ອຍທີ່ເຂົາຢູ່ຫ່າງໄກຈາກຕົວເມືອງ. ການສຶກສາເປັນສິ່ງສຳຄັນ, ນ້ອງກຽມຄວາມພ້ອມສະເໝີເພື່ອລໍໂອກາດ ແລະ ຮຽນຮູ້ອັນໃໝ່ໆ ເພື່ອວັນໜຶ່ງຈະໄດ້ຮັບໂອກາດເປັນ Miss Universe ລາວ. ວ້າວ ຄົນທີສາມ Who is gonna be ໃຜ? ໄດ້ແກ່ ຫຼວງນ້ຳທາ. Congratulations to ຫຼວງນ້ຳທາ. ນຸນີ ສຸດາວອນ ອິນທະວົງ Miss Universe ຫຼວງນ້ຳທາ ເປັນຄົນໜຶ່ງທີ່ເຊື່ອໝັ້ນໃນຄວາມພະຍາຍາມ, ມັກຈະເຮັດສິ່ງໃໝ່ໆເພື່ອພັດທະນາຕົວເອງຢູ່ສະເໝີ, ຂໍແຕ່ມີໂອກາດ. ປັດຈຸບັນນີ້ ນຸນີໄດ້ເຮັດວຽກຢູ່ລັດວິສາຫະກິດຈີນ. ອົງກອນຂອງພວກເຮົາແມ່ນໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດ. ເປົ້າໝາຍຂອງນຸນີໃນອະນາຄົດກໍຄືການໄດ້ເປັນ Miss Universe ລາວ 2025 ເພື່ອຈະໄດ້ເປັນຕົວແທນໄປນຳສະເໜີວັດທະນະທຳລາວ ແລະ ປະເພນີລາວ ໃຫ້ຊາວໂລກໄດ້ຮູ້ກ່ຽວກັບປະເທດລາວເຮົາ. ວ້າວ ມາຮອດຄົນທີສີ່ແລ້ວເນາະ, ຂໍສຽງແດ່ ໃຜເຊຍແຂວງໃດ? Okay, and the next is ໄດ້ແກ່ ສາລະວັນ. Congratulations to ສາລະວັນ. ແດງ ລັດຕະນາ ມັນວິໄລ Miss Universe ສາລະວັນ ດີໃຈ ແລະ ພູມໃຈທີ່ສຸດທີ່ໄດ້ມີໂອກາດເປັນຕົວແທນນຳສະເໜີແຂວງບ້ານເກີດ. ຕອນແດງອາຍຸ 12 ປີ ໄດ້ຮັບທຶນມາຮຽນຢູ່ທີ່ນະຄອນຫຼວງວຽງຈັນ, ຈົບປະລິນຍາຕີ ຄະນະສະຖາປັດຕະຍະກຳສາດ, ກຳລັງກໍ່ຕັ້ງບໍລິສັດອອກແບບ ແລະ ກໍ່ສ້າງເປັນຂອງຕົວເອງ. ມີພຽງຄຳວ່າອົດທົນ ຈົນເຮັດໃຫ້ກາຍເປັນແດງທີ່ເຕັມໄປດ້ວຍເລືອດນັກສູ້. ຢາກສົ່ງຕໍ່ຄວາມຝັນນີ້ໃຫ້ກັບໃຜອີກຫຼາຍໆຄົນ, ເພາະແດງເຊື່ອວ່າການກັບມາຢ່າງສະຫງ່າງາມ ຄືຫົວໃຈທີ່ບໍ່ຍອມແພ້. ເອົາລະ ຄົນສຸດທ້າຍໃນກຸ່ມນີ້ ພວກເຮົາແບ່ງເປັນສອງກຸ່ມນະ, ກຸ່ມລະຫ້າຄົນ ແລະ ຄົນສຸດທ້າຍໃນກຸ່ມນີ້ ໄດ້ແກ່ ໄດ້ແກ່ ນະຄອນຫຼວງວຽງຈັນ. Congratulations to ນະຄອນຫຼວງວຽງຈັນ. ບົວ ບົວບອນ ທິບພະວັນ ມິສຢູນິເວີສ ນະຄອນຫຼວງວຽງຈັນ. ການເປັນນາງງາມບໍ່ໄດ້ງາມທີ່ຮູບຮ່າງລັກສະນະພາຍນອກເທົ່ານັ້ນ, ຕ້ອງງາມທີ່ຈິດໃຈ, ມີຫົວໃຈທີ່ເຂັ້ມແຂງຕໍ່ຄຳດູຖູກ, ຄຳວິພາກວິຈານຈາກຄົນອື່ນ, ຕ້ອງຍອມຮັບຂໍ້ບົກຜ່ອງ ເພື່ອທີ່ຈະຮຽນຮູ້ພັດທະນາຕົວເອງ. ການເປັນນາງງາມບໍ່ໄດ້ຍາກ, ແຕ່ຂຶ້ນຢູ່ທີ່ໃຈ. ກ້າລົງມືເຮັດ, ເຮົາກໍຈະມາຢືນຢູ່ຈຸດນີ້ໄດ້. ບົວຢາກໃຫ້ທຸກຄົນເບິ່ງບົວເປັນແວ່ນແຍງ. ຖ້າບົວເຮັດໄດ້, ທຸກຄົນກໍເຮັດໄດ້. ໂອເຄ ຕື່ນເຕັ້ນດີເນາະ ບັນຍາກາດແບບນີ້ຕິນາ. ແມ່ນ ຕື່ນເຕັ້ນທີ່ສຸດເລີຍ ເພາະວ່າເປັນໂມເມັນທີ່ສຳຄັນຂອງສາວໆ ເພາະສາວໆເຮັດວຽກໜັກອີ່ຫຼີເນາະ ເຮົາເກັບໂຕມາດົນເຕີບ. ຖືກຕ້ອງ. ດັ່ງນັ້ນສາວໆທາງດ້ານຫຼັງຢ່າຟ້າວກິບອັບເທື່ອ ເພາະຕອນນີ້ພວກເຮົາຈະໃຫ້ທຸກຄົນໄປພົບກັບບັນຍາກາດຂອງການຕື່ນເຕັ້ນຂອງສາວໆໃນຫ້ອງສຳພາດ. ບໍ່ມີແຕ່ສາວໆເດ້ ຄະນະກຳມະການກະຕື່ນເຕັ້ນເຕີບໜຶ່ງເລີຍ. ເອົາເປັນວ່າຕອນນີ້ໄປເບິ່ງພາບບັນຍາກາດກັນດີກວ່າ. ທຳມະຊາດໂລກ ຂໍທຳມະຊາດ. ຢາກໃຊ້ຈຸດນີ້ເພື່ອເປັນການປ່ຽນແປງຊີວິດຂອງຕົນເອງ. ຮູ້ສຶກວ່າເວທີນີ້ນະ ມັນໃຫ້ຫຼາຍສິ່ງຫຼາຍຢ່າງ. ຕອນທີ່ນ້ອງເຫັນເຂົາເຈົ້າຢູ່ເທິງເວທີ ນ້ອງຢາກເປັນຄົນນັ້ນເດ້. ນ້ອງສາມາດເຂົ້າໄດ້ຈັບມື ນ້ອງຈະສະກົດຕົວເອງຕະຫຼອດວ່າ ຂ້ອຍຄືມິສຢູນິເວີສລາວ. ເຮົາໄດ້ຖືສາຍສະພາຍຄຳວ່າລາວແລ້ວ ເຮົາຕ້ອງຢ້ານຫຍັງອີກ? ໂຊສັກກະຍະພາບທີ່ນ້ອງມີ ວ່າເປັນຫຍັງນ້ອງຈຶ່ງສົມກັບມົງ ແລະ ສິ່ງທີ່ລາວຕ້ອງການກໍຄືເປີຟໍແມນ ແລະ ນ້ຳໃຈ ເຊິ່ງແດງເຊື່ອວ່າສິ່ງນີ້ແດງມີ. ນ້ອງຢາກໄດ້ມົງ ນ້ອງຢາກໄດ້ມົງ ມົງ ມົງ ມົງຢູ່ແລ້ວ ແຕ່ວ່າເຮົາຕ້ອງຜ່ານເຂົ້າຮອບສາມກ່ອນ ກ່ອນທີ່ຈະມົງ. ເອົາໃຫ້ມັນໄດ້. ນ້ອງ ເພາະວ່ານ້ອງເປັນຕົວເຕັງ ນ້ອງຕ້ອງໄດ້ແຫຼະ ຜູ້ໃດຜູ້ໜຶ່ງ ຕ້ອງເປັນນ້ອງທີ່ຢືນ. ຢາກໄດ້ທັອບ 5 ແລ້ວ. ນ້ອງເຫັນຕົວເອງບໍ່ມີ ທັງໆຄວາມເປັນຈິງ ເພາະນ້ອງຍັງບໍ່ຮູ້ວ່າຜູ້ໃດກ້າໃຫ້ນ້ອງ. ຄົນທຳອິດທີ່ໄດ້ຜ່ານເຂົ້າຮອບໃນກຸ່ມທີສອງ ໄດ້ແກ່ ສະຫວັນນະເຂດ. Congratulations to ສະຫວັນນະເຂດ. ນິນຸຍ ດາລິວັນ ຈັນຊົມພູ ຕົວແທນນຳສະເໜີແຂວງສະຫວັນນະເຂດ ພື້ນແຜ່ນດິນຄຳ. ຈົບປະລິນຍາໂທດ້ານການຕະຫຼາດມາຈາກປະເທດອັງກິດ, ໄດ້ມີໂອກາດໄດ້ບັນລະຍາຍຄວາມຮູ້ຕ່າງໆ, ລວມໄປເຖິງການຊ່ວຍເຫຼືອສັງຄົມ. ເຄີຍເປັນຜູ້ບໍລິຫານຢູ່ທະນາຄານທີ່ມີຊື່ສຽງ, ມີປະສົບການຫຼາຍໆດ້ານ. ກ່ອນທີ່ນຸຍຈະຜັນໂຕອອກມາເຮັດທຸລະກິດ, ຕ້ອງຂອບໃຈເວທີມິສຢູນິເວີສລາວ ທີ່ເຮັດໃຫ້ນຸຍໄດ້ມີໂອກາດມາຢືນໃນເວທີນີ້, ເຮັດໃຫ້ນຸຍຮູ້ວ່າບໍ່ມີຄຳວ່າສາຍເກີນໄປ ທີ່ເຮົາຈະເດີນຕາມຄວາມຝັນ. ຖ້ານຸຍເຮັດໄດ້, ນຸຍຈະສາມາດສ້າງແຮງບັນດານໃຈໃຫ້ກ້າ ແລະ ເຊື່ອໝັ້ນໃນຕົວເອງ ເພື່ອທີ່ຈະພັດທະນາປະເທດຊາດໄປນຳກັນ. ໄປຕໍ່ກັນດີກວ່າກັບຄົນທີເຈັດ. ຄົນທີເຈັດໄດ້ແກ່ ໃຜດີ? ຫົວພັນ. Congratulations to ຫົວພັນ. ຕາຕາ ລົດຈະນາ ຂຸນນະວົງ ມິສຢູນິເວີສຫົວພັນ. ນ້ອງເອງເປັນຄົນມັກຮັກໃນດ້ານວົງການບັນເທີງຕັ້ງແຕ່ນ້ອຍ, ຫຼົງໃຫຼໃນການປະກວດນາງງາມ. ໃນປັດຈຸບັນເປັນອິນຟລູເອັນເຊີ ແລະ ນາງແບບອິດສະຫຼະ. ນ້ອງເຄີຍຜ່ານມາຫຼາຍເວທີ ແຕ່ຍັງບໍ່ທັນປະສົບຜົນສຳເລັດເທື່ອ ແລະ ການກັບມາຄັ້ງນີ້ມີເປົ້າໝາຍຢ່າງຊັດເຈນ, ນັ້ນກໍຄືການເປັນນາງງາມທີ່ຖືສາຍສະພາຍລາວອອກສູ່ເວທີສາກົນ. ວ້າວ ເຫຼືອສາມບ່ອນເທົ່ານັ້ນ. Three spot left. And the next is ບໍ່ແກ້ວ. Congratulations ບໍ່ແກ້ວ. ມີມີ ນີລະ ວັນ ທຸມມະວັນ ມິສຢູນິເວີສບໍ່ແກ້ວ ມີຄວາມຝັນແຕ່ຍັງນ້ອຍ ຢາກເປັນນັກຮ້ອງ, ນັກສະແດງ ແລະ ນາງງາມທີ່ມີຊື່ສຽງ. ເລີ່ມຈາກການເປັນນັກຮ້ອງປະຈຳໂຮງຮຽນ ແລະ ເປັນນາງແບບຕ່າງໆ ຈົນມີມື້ໜຶ່ງ ມີຜູ້ໃຫຍ່ໃຈດີໃຫ້ມາຢືນຢູ່ເວທີຈັກກະວານລາວ ໄດ້ເອົາຊະນະຄວາມຢ້ານກົວຕົວເອງ ເພື່ອມາຢູ່ໃນຈຸດໆນີ້. ເຊື່ອວ່າຈະເປັນຕົວແທນຂອງສາວສະພາຍທີ່ອາຍຸນ້ອຍທີ່ສຸດໃນເວທີຈັກກະວານ. ເຫຼືອພຽງສອງພື້ນທີ່ເທົ່ານັ້ນ. ໂອເຄ ໄປຕໍ່ກັບຄົນທີເກົ້າ. ເຊຍໃຜກັນແດ່? ຊັນສະປອດໄລໄດ້ສ່ອງໄປທີ່ ໄດ້ແກ່ ຊຽງຂວາງ. ຟີມ ວິມົນ ສົມຈັນ ມິສຢູນິເວີສຊຽງຂວາງ. ນ້ອງໃຊ້ຊີວິດດ້ວຍຄວາມຕັ້ງໃຈ ແລະ ມີເປົ້າໝາຍມາຕະຫຼອດ, ບໍ່ວ່າຈະເປັນໃນເລື່ອງຂອງການຮຽນ, ກິດຈະກຳ ແລະ ການໃຊ້ຊີວິດປະຈຳວັນ. ເພາະນ້ອງເຊື່ອວ່າທຸກໆປະສົບການຄືໂອກາດທີ່ເຮັດໃຫ້ເຮົາສາມາດກ້າວໄປສູ່ຄວາມສຳເລັດໄດ້, ພ້ອມທີ່ຈະໃຊ້ຄວາມສາມາດຂອງຕົນເອງມາພັດທະນາສັງຄົມເຮົາ. When the door open, welcome it and grow into someone who value it deeply. Congratulations to ຊຽງຂວາງ. ໂອເຄ ໂມເມັນທີ່ບີບຫົວໃຈ. ເກົ້າສາວງາມຢູ່ທາງດ້ານຫຼັງ, ພວກເຂົາຊົງພະລັງ ແລະ ມີຄວາມຕັ້ງໃຈ ພ້ອມເປັນແຮງບັນດານໃຈໃຫ້ກັບຜູ້ຍິງລາວທົ່ວປະເທດ. ພວກເຂົາຄືສາວງາມລະດັບແຂວງໃນຖານະນາງງາມຈັກກະວານ. ຂໍສຽງຕົບມືດັງໆກັບພວກເຂົາອີກຄັ້ງໜຶ່ງ. ພວກເຈົ້າເກັ່ງ ແລະ ງົດງາມທີ່ສຸດ. ແຕ່ໃນມືອ້າຍຕ້າມີພຽງແຕ່ໜຶ່ງລາຍຊື່ເທົ່ານັ້ນ. ຂໍໃຫ້ທັງເກົ້າຄົນໂຊກດີ. ຄົນທີ 10 the last is ໄດ້ແກ່ ອຸດົມໄຊ. Congratulations to ອຸດົມໄຊ. ວາດ ວາສະໜາ ວົງພັກດີ ມິສຢູນິເວີສອຸດົມໄຊ. ວາດເກີດມາຈາກຄອບຄົວທຳມະດາ, ພໍ່ແມ່ແຍກທາງກັນຕັ້ງແຕ່ວາດໄດ້ອາຍຸ 7 ເດືອນ. ມີຜູ້ເປັນລຸງ ແລະ ຍ່າເອົາວາດມາລ້ຽງດູ. ພວກເພິ່ນໄດ້ສອນໃຫ້ວາດເປັນຄົນທີ່ມີຈິດໃຈເມດຕາ, ຮູ້ຈັກຊ່ວຍເຫຼືອຄົນອື່ນ, ເຫັນຄຸນຄ່າໃນຕົວເອງ, ພໍໃຈໃນສິ່ງທີ່ເຮົາມີ. ສຶກສາຢູ່ມະຫາວິທະຍາໄລວິທະຍາສາດສຸຂະພາບ ສາຂາການແພດ. ມາປະກວດໃນຄັ້ງນີ້ ຈະປ່ຽນແປງຜູ້ຍິງທຳມະດາຄົນໜຶ່ງ ໃຫ້ກາຍເປັນຜູ້ຍິງທີ່ສ້າງແຮງບັນດານໃຈ, ສານຝັນການເປັນແພດອາສາ. ແລະ ນີ້ຄື Top 10 Finalist. ດຽວພວກເຮົາໄປຫາກັບພາກສະໜາມກັນດີກວ່າ ວ່າພວກເຂົາມີຄວາມຮູ້ສຶກກັນຈັ່ງໃດ. ຕອນນີ້ອ້າຍຕ້າຢູ່ເທິງບໍ່ໄຫວລະ, ຮູ້ສຶກຕື່ນເຕັ້ນທີ່ສຸດເລີຍ ຕີນາ. ແມ່ນແລ້ວ.